ແລະນີ້ກໍເປັນພະທາດອັດຖິຂອງລູກສາວພະຍາ. ເພາະວ່າບ້ານນີ້ທີ່ເກົ່າລະເພິ່ນເວົ້າບ້ານນີ້ລະບໍ່ແມ່ນເມືອງລັບແລ ແຕ່ເພິ່ນເວົ້າວ່າເມືອງອະລັນຍາ ລະບ້ານ ວັດນີ້ລະແມ່ນວັດໂພນແກ້ວວ່າຊັ້ນຊະ. ອໍ ວັດນີ້ນະ ວັດໂພນແກ້ວເນາະ ວັດໂພນແກ້ວ. ວັດໂພນແກ້ວ ວັດໂພນ ແກ້ວເດ້ນີ້ ທີ່ເກີດກ່ອນລະ ບ້ານແທ້ລະມັນ ຊື່ບ້ານແທ້ລະ ບ້ານນາເຮີບ ແຕ່ກີ້ນະ ປະຫວັດສາດຫັ້ນນະ. ອໍ ແຕ່ກີ້ໃດ ບ້ານນີ້ໃດ ເປັນ ຊຽງສາ. ແລະນີ້ກໍເປັນພະທາດອັດຖິຂອງລູກສາວພະຍາຊຽງສາ ທີ່ຍັງຄົງຫຼົງເຫຼືອໄວ້ຢູ່ໃນສະຖານທີ່ແຫ່ງນີ້. ເປັນພະທາດເຈດີ ກໍ່ດ້ວຍອິດຫີນແດງ ດິນປູນ. ຖືວ່າເກືອບສົມບູນແບບ ແຕ່ປາຍກະຫັກອອກແລ້ວເນາະ. ຄາດວ່າຫຼາຍຮ້ອຍປີ. ຟັງກ່ອນ ອ້າວ ພວກຄູບາອາຈານເພິ່ນມາແຕ່ວັດໃນເມືອງໃນນາມ ມາແຕ່ຫຼາຍສາລະທິດເນາະ ເພິ່ນມາຢ້ຽມຢາມບ້ານພໍ່ອອກນີ້ ເປັນບ້ານລັບແລເນາະ. ໂດຍ. ແຕ່ວ່າເພິ່ນກໍຢາກຮູ້ປະຫວັດມາຂອງທາດນີ້ ຢາກໃຫ້ພໍ່ອອກນີ້ເປັນຜູ້ສະເຫຼີຍໃຫ້ຟັງວ່າ ດັ້ງເດີມທາດນີ້ ຄວາມເປັນມາແນວໃດເນາະ. ເອົາ ສຳພາດເລີຍບັດນີ້. ເອົາ ແລ້ວຂໍອະນຸຍາດວ່າ ອັນນີ້ກໍທາງຜູ້ເຖົ້າຜູ້ແກ່ເພິ່ນເວົ້າສູ່ຟັງເນາະ ແຕ່ພໍ່ແຕ່ແມ່ ເຮົາກະອັນຈື່ອັນບໍ່ຈື່ວ່າຊັ້ນຊະ. ເພາະວ່າບ້ານນີ້ທີ່ເກົ່າລະເພິ່ນເວົ້າບ້ານນີ້ລະບໍ່ແມ່ນເມືອງລັບແລ ແຕ່ເພິ່ນເວົ້າວ່າເມືອງອະລັນຍາ ລະບ້ານ ວັດນີ້ລະແມ່ນວັດໂພນແກ້ວວ່າຊັ້ນຊະ. ອໍ ວັດນີ້ນະ ວັດໂພນແກ້ວເນາະ ວັດໂພນແກ້ວ. ວັດໂພນແກ້ວ ວັດໂພນ ແກ້ວເດ້ນີ້ ທີ່ເກີດກ່ອນລະ ບ້ານແທ້ລະມັນ ຊື່ບ້ານແທ້ລະ ບ້ານນາເຮີບ ແຕ່ກີ້ນະ ປະຫວັດສາດຫັ້ນນະ. ອໍ ແຕ່ກີ້ໃດ ບ້ານນີ້ໃດ ລະເພິ່ນມາປ່ຽນຊື່ໆ ອັນນີ້ນະ ບ້ານນາເຮີບເດ້ແຕ່ກີ້ນະ. ອໍ ປະຫວັດສາດ ວັດດັ້ງເດີມແມ່ນ ວັດດັ້ງເດີມ ເວົ້າສູ່ເພິ່ນຟັງ ບ້ານນາເຮີບເນາະ ບ້ານນາເຮີບ ບ້ານນາເຮີບ. ອັນນັ້ນລະທາງນອກລະບ້ານນາຄົກວ່າຊັ້ນຊະ. ອັນນີ້ລະ ເພາະວ່າແຕ່ກີ້ເພິ່ນເວົ້າ ສະໄໝແຕ່ກີ້ເພິ່ນກໍເວົ້າ ເຮົາກໍບໍ່ຈື່ແດ່ບໍ່ແດ່ ບາງເທື່ອເພິ່ນກໍເວົ້າທາດພະຍາ ລາງຄົນກໍເວົ້າວ່າທາດຈົວວ່າຫັ້ນນະ. ເຮົາກໍບໍ່ແນ່ໂຕນີ້ນະ ເຮົາກໍບໍ່ແນ່ປານໃດ. ວັດຊາດລະມັນ ໂຕນີ້ລະເປັນວັດໂພນແກ້ວ ນາງສາມສີ ເອີ ນາງສາມສີ ນາງອະລັນຍາວ່າຊັ້ນຊະ. ແລ້ວເພິ່ນເປັນລູກພະເຈົ້າ ເປັນລູກຂອງອັນເຈົ້າພະຍາຊຽງສາ. ເພິ່ນເວົ້າລະ ປະຫວັດສາດລະ ນ້ຳທ່ຽງຫັ້ນລະ ແຕ່ກີ້ເພິ່ນເວົ້ານ້ຳທ່ຽງລະວ່າບໍ່ແມ່ນນ້ຳທ່ຽງ ເປັນນ້ຳສາບານ. ແຕ່ກີ້ຫັ້ນນະ ນ້ຳສາບານ ນ້ຳສັກສິດ ລະໄປກິນຫັ້ນແລ້ວກໍຄື ຂໍອະນຸຍາດບາດຄັນ ຄືວ່າຜູ້ໃດເປັນຫຼັກ ກໍຄືເຈົ້າພະຍາຊຽງສາເປັນຫຼັກ ກໍໃຫ້ເພິ່ນເປັນຫຼັກ ລະເຮົາລະສັດຊື່ສິນທຳ ມາກິນລະເປັນລູກພໍ່ດຽວແມ່ດຽວວ່າຊັ້ນຊະ. ສັດຊື່ສິນທຳ ແຕ່ກີ້ລະຄົນລະໄປເອົາແຕ່ນ້ຳເພິ່ນມາກິນ ແບບຄືເຮົາສະມິດທີ່ກ່ອນລະເວົ້ານ້ຳສາບານກໍແມ່ນຜູ້ມາກິນແລ້ວກໍເປັນລູກພໍ່ດຽວແມ່ດຽວຫັ້ນນະ. ສັດຊື່ສິນທຳ ບໍ່ໃຫ້ລັກໃຫ້ເລັມວ່າຊະ ເວົ້ານັ້ນຊະໄປ. ອໍ ເພາະວ່າທາດໂຕນີ້ເນາະ. ໂດຍ. ເວົ້າແນວນັ້ນ ແຕ່ກີ້ລະມັນມີປະຫວັດສາດມາແຕ່ທາງບໍ່ເຮົາກະ ທີ່ເຈົ້າກໍທ່ຽວທາງພູທາງພະມາແຕ່ກີ້ນະ ແລ້ວກໍມີພູອີ່ຫຍ່າ ແກ້ງອີ່ອຸ່ນ ແລ້ວກະພູອອງເຕົ້າ ພູອອງນາງ. ປະຫວັດສາດແຕ່ກີ້ລະ ອອງເຕົ້າອອງນາງລະ ອອງແຕ່ກີ້ລະ ອອງເສັງເອົາທ້າວນາງຫັ້ນ. ຜູ້ໃດເອົາອອງໄດ້ກໍແມ່ນຜູ້ນັ້ນຊະນະວ່າຊັ້ນຊະ. ແຕ່ກີ້ແຕ່ກ່ອນນະ ມັນເປັນແນວນັ້ນ. ຄືເຮົາດຽວນີ້ລະບໍ່ໄດ້ດອກ ເພິ່ນລະມີລິດເດດເນາະວ່າຊັ້ນຊະ ແຕ່ກີ້ແຕ່ກ່ອນຫັ້ນນະ. ມັນຕໍ່ມາ ຕໍ່ມາທາງພີ້ມັນກໍມີກວນແຄນ ແລະກວນພະຍາຊຽງສາ ແລ້ວກໍຕໍ່ມາກໍກວນຄ້ອງ. ລົງພີ້ກໍກວນແທ້ ກວນທຳເຮືອບເຮົາຫັ້ນ ແລ້ວກໍກວນທຳຖ້ວຍ ກໍທຳ ມັນກໍທຳຈົວໄປນັ້ນນະ ປະຫວັດໄປນັ້ນນະ. ປະຫວັດສາດຫັ້ນນະ ປະຫວັດໂຕນີ້. ໂດຍ. ບ້ານນີ້ ກ່ອນເຂົ້ານີ້ ແມ່ນຜູ້ໃດມາຢູ່ຜູ້ທຳອິດ ຮູ້ບໍ່? ອິດເຮົາກໍເປັນສິດລູກສິດຫຼານ. ເຮົາກໍຈຳໄດ້ນະ ຜູ້ເຖົ້າບອກ. ບັດນີ້ເມັດຊ້ຳມາແລ້ວກໍຜູ້ນີ້ແຕ່ລູກແຕ່ຫຼານຢູ່. ບໍ່ ຜູ້ທຳອິດນີ້ແມ່ນເປັນປູ່ຍ່າຕາຍາຍມາ? ປູ່ຍ່າຕາຍາຍ ເປັນພະຊຸຍພະແລ. ແຕ່ກີ້ນະ ປະຫວັດສາດນະ ກໍມີພະຍັນພະຈັນ. ໂອ້ ຜູ້ເພິ່ນເຮັດ ເພິ່ນລະເມັດບຸນແລ້ວກໍແຕ່ເສັ້ນລູກເສັ້ນຫຼານນະ ປູ່ຢູ່ນີ້ນະ ຕໍ່ກັນມາເນາະ. ໂດຍ. ໂອ້ ອັນນີ້ລະທາດລະເກີດມາລະເຮັດເລີຍວ່າຊັ້ນຊະ. ຕົກທອດມາ ປັດຈຸບັນນີ້ແມ່ນລູກຫຼານຢູ່. ໂດຍ. ກໍຢາກ ເປັນລູກຫຼານຂອງເພິ່ນ. ທາດເດີປະມານຈັກ ໂດຍ. ເອົາລະ ເພິ່ນເວົ້າລະ ເພິ່ນເວົ້າລະ ເຮົາເວົ້າລະ ລະດັບ ເພິ່ນລະເວົ້າວ່າ ເພິ່ນເວົ້າຜ່ານແລ້ວ ເຮົາກໍບໍ່ແນ່ ເພິ່ນເວົ້າວ່າ ໂຕນີ້ມັນຕ້ອງ 600. 600 ປີ. ທາດໂຕນີ້ 600 ປີແລ້ວເນາະ. ໂດຍ ໂດຍ 600 ປີເພິ່ນວ່າ. ເຮົາກໍ ແຕ່ກີ້ມັນຂຶ້ນ ສະຫຍາມພຸ້ນນະ ແຕ່ກີ້ມັນຂຶ້ນນຳທ່ຽງ ເພິ່ນກໍເບິ່ງຕາມຊົ່ວໂມງເບິ່ງຫຍັງເດ້ ມັນປະຫວັດສາດມັນມີເດ້. ຊົ່ວໂມງຈັກນາທີເພິ່ນຮູ້ໝົດເດ້ ຜູ້ເຖົ້ານະ. ເພິ່ນຂຶ້ນນຳທ່ຽງນຳຫຍັງນະ ແຕ່ກີ້ແຕ່ກ່ອນຫັ້ນນະ. ເຮົາກໍເລີຍອະນຸລັກໄວ້ເນາະ. ອະນຸລັກ ເປັນເສັ້ນລູກເສັ້ນຫຼານ ກໍອະນຸລັກໄວ້ວ່າຊັ້ນນະ. ເພື່ອລູກເພື່ອເຕົ້າເຮົາຕໍ່ໜ້າໄປ ຊີວິດເຮົາ ໄດ້ມີທາດໄວ້ເນາະ. ໂດຍ ໃຫ້ລູກໃຫ້ຫຼານເບິ່ງ ປະຫວັດໂຕນີ້ເປັນໂຕນີ້ ໂຕນີ້ ໂຕນີ້ເນາະ. ໂດຍ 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 ສາທຸ. ໂອ້ ກໍດີແລ້ວນີ້. ໂດຍ ໄດ້ມີຜູ້ອະນຸລັກຕໍ່ໄປ ສືບລູກສືບຫຼານໄປ ຕົກລູກຕົກຫຼານໄປ. ເປັນເຕົ້າຂອງເພິ່ນກໍເອົາຢູ່ນີ້ລະ ເກັບກຳເອົາໄວ້. ເຮັດເດີ ເຮົາຖາງໄປກໍພົບພໍ້. ໂດຍ ເຕົ້ານ້ຳເດ້ ເພິ່ນວ່າແຕ່ກີ້ລະມັນ 12 ຫົວວັດເດ້. ເອົາມາເບິ່ງເບິ່ງເຕົ້ານ້ຳ ແຕ່ກີ້ລະວ່າ 12 ຫົວວັດ ແຕ່ກີ້ນະ ເຕົ້າໂບລານ. ອໍ ເຕົ້າເອົາລົງມາຖ່າຍໄວ້ເນາະ ມາຕັ້ງ ໂດຍ ເອົາຢູ່ນີ້ລະ ເອົາຢູ່ວັດແກ້ວນີ້ລະ. ໂດຍ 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 ວັດແຫຼະ ວັດໂພນແກ້ວແຕ່ກີ້ນະ. ໂດຍ ມັນນີ້ມັນເຂດ ຂອບເຂດເດ້. ອໍ ວັດເກົ່າເນາະ ນີ້ເນາະ. ໂດຍ ວັດເກົ່າແກ່ ວັດເກົ່າແກ່. ໂດຍ ໂດຍ ທາດກໍຢູ່ໃນບໍລິເວນວັດເກົ່າແກ່ເຮົາ. ທາດນ້ຳເຕົ້າກັບນ້ຳເຕົ້າເກົ່າແກ່. ຢູ່ເພິ່ນລະຮ້ອງວ່າວັດກະຕຶບອັນນັ້ນນະ. ຈະຕິດເອົາ ກາວຕິດເອົາ. ໂດຍ ເພິ່ນເອົາກາວຕິດເດ້. ດິນບໍ່ ມັນແຕກແລ້ວເພິ່ນຈັບມາປະກອບກັນ. ອາຈານແອງເພິ່ນເອົາຕິດໄວ້ ປະກອບກັນເອົາ. ໂດຍ ເປັນດິນ. ໂດຍ ປ່ານີ້ມີໝົດນີ້. ອັນນີ້ເປັນທີ່ມັນອັດຖິເນາະ. ໂດຍ ຄວາມໝາຍວ່າເຕົ້ານ້ຳເນາະ ເຕົ້ານ້ຳຢາດບໍ ຄືວ່າສະໄໝແຕ່ກີ້. ໂດຍ ເພິ່ນໄດ້ເອົາມາອະນຸລັກໄວ້ ອະນຸລັກໄວ້. ເຕົ້ານ້ຳອັນນີ້ລະ ມັນຕິດມັນແຕກເດ້. ອັນນີ້ບ້ານລັບແລເນາະ. ໂດຍ ແລ້ວເພິ່ນໃຫ້ຊື່ໃໝ່ ລັບແລ ເພິ່ນວ່າກາຍຊອກຫຼີກ ແລ້ວເພິ່ນວ່າລັບແລ. ເປັນລັບເລີຍເນາະ. ແລ້ວເພິ່ນລະຊື່ໃໝ່ນີ້ນະ. ກະສັດໃສ່ຫົດ ເພີ່ມມາກິນ. ໂອ້ ເພິ່ນຊື່ໃໝ່. ພໍ່ເປັນນາຍບ້ານບໍ່ຢູ່ນີ້? ແຕ່ກີ້ຄົນນ້ອຍລະ ບັດນີ້ເປັນລູກຫຼານ ຄົນນ້ອຍເປັນເຖົ້າຂຸນບຸນນາຍນີ້ລະ ເພາະວ່າໃຫ້ລູກໃຫ້ຫຼານເຮັດ. ໂອ້ ດຽວນີ້ມີແຕ່ລູກແຕ່ຫຼານບັດນີ້. ບ້ານເຮົາກໍມີນາຍບ້ານຕ່າງຫາກບໍ່? ມີ ບໍ່ ເປັນຫົວໜ້າຈຸໜ້າໜ່ວຍຊື່ນະ ນາຍບ້ານແທ້ລະຢູ່ນອກພຸ້ນ. ໂອ້ ບັດນີ້ລະ ແຕ່ກີ້ລະບ້ານໃຜບ້ານມັນ ດຽວນີ້ລະມັນບ້ານນ້ອຍເຂົ້າບ້ານໃຫຍ່ຫັ້ນນະ. ໂຮມເຂົ້າກັນ ລະເປັນບ້ານດຽວ ລະເພິ່ນລະໃຫ້ຊື່ບ້ານຂຸນເພັດ ເຮົາພັດບໍ່ໄດ້ຊື່ຄືເຂົາເນາະ. ເພິ່ນມາຖາມເລື່ອງປະຫວັດ ເຮົາກໍຕ້ອງເວົ້າປະຫວັດຢູ່ພີ້ ແມ່ນບໍ່? ວ່າອັນນັ້ນມັນຊິຍາກຕົວນີ້ນະ. ໂດຍ ອັນນີ້ດັ້ງເດີມນີ້ພໍ່ ພາກັນຍ້າຍມາຢູ່ນີ້ດົນປານໃດລະ? ປະມານ ໂອ້ ມັນກໍຫຼາຍປີ ຄົນນ້ອຍມາເກີດມານີ້ກໍ 50 ປາຍປີລະ. ມາຢູ່ນີ້ເດ້. ໂດຍ ໄດ້ເກີດຢູ່ນີ້ກໍດີ 50 ກວ່າປີແລ້ວເນາະ. 52 53 ແລ້ວ ຄົນນ້ອຍກໍດີ ຢູ່ນີ້ເນາະ. ໂດຍ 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 ແຕ່ພໍ່ແຕ່ແມ່ມາຢູ່ຫັ້ນກໍຍັງບໍ່ ເຈົ້າກໍບໍ່ຮູ້ແລ້ວເນາະ. ຕໍ່ໄປອີກ ກໍບໍ່ຈື່ເພິ່ນແລ້ວເນາະ. ແຕ່ພໍ່ອອກມາຢູ່ນີ້ໄດ້ 50 ກວ່າປີແລ້ວເນາະ. ໂອ້ ກໍເຕີບໜຶ່ງກໍ ນ້ອຍກໍ ບໍ່ນ້ອຍ ວັດເສັ້ນຄົນຍັງ ຄົນນ້ອຍລະມັກ ກາຍເຄິ່ງຄົນລະ ຄົນນ້ອຍລະກາຍມັກສະໂລວ່າຊັ້ນຊະ ມັກຖາມຫັ້ນນະ. ຖາມຫັ້ນຖາມນີ້ນະ ຄົນນ້ອຍມັກຖາມ ມັນຜູ້ເຖົ້າຜູ້ແກ່ນະ. ດຽວນີ້ອາຍຸໄດ້ເທົ່າໃດລະ? 50 ປາຍ 50 ປາຍ. 50 ເທົ່າໃດ? 53. ໂອ້ 50 ຢູ່ນີ້ 53 ປີແລ້ວເນາະ. ໂດຍ ໂດຍ ແຕ່ເກີດຢູ່ນີ້ເລີຍເນາະ. ໂດຍ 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 ພໍ່ແມ່ຢູ່ນີ້ເດ້. ອໍ ພໍ່ແມ່ເຕັມຢູ່ນີ້ໝົດ. ຮະ? ນີ້ເບິ່ງເລກບໍ່? ໂອ້ ແປວ່າດັ້ງເດີມມາ ພໍ່ອອກເປັນເຄົ້າຢູ່ນີ້ເນາະ ເປັນລູກ ໂດຍ ເປັນເສັ້ນຫຼານ ເປັນລູກ ຕໍ່ມາເນາະ ເສັ້ນຫຼານຂອງເພິ່ນ ເຮົາກໍເປັນ ສືບຕໍ່ມາ ແຕ່ຜູ້ຢູ່ມາມັນເສຍໄປແລ້ວເນາະ. ໂດຍ ໂດຍ ອັນນີ້ພໍ່ອອກມາເປັນເຄົ້າຢູ່ນີ້ເນາະ ໂດຍ ຕັ້ງແຕ່ ໂດຍ ໂດຍ ນັບແຕ່ອາຍຸ 1 ປີມາຮອດ 53 ປີ ໂດຍ ໂດຍ ເກີດຢູ່ນີ້ເລີຍເນາະ. ໂດຍ ໂອ້ ໂດຍ ໂດຍ ເປັນເຄົ້າເປັນຫຍັງໃຫ້ລູກໃຫ້ຫຼານເຮົາຢູ່ນີ້ເນາະ. ໂດຍ ຜູ້ເຖົ້າ ໂດຍ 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 ຜູ້ເຖົ້າລຸ້ນເຈົ້າຫັ້ນຍັງຫຼາຍຢູ່ບໍ່? ຄືວ່າເພິ່ນເສຍ ຍັງແຕ່ເຖົ້າອາດຜູ້ໜຶ່ງລະ ເພິ່ນຢູ່ນອກພຸ້ນ. ໂອ້ ເພິ່ນຍ້າຍໄປຢູ່ນອກເນາະ. ເພິ່ນເຖົ້າຫຼາຍລະ ເພິ່ນຢູ່ນອກພຸ້ນ. ເພິ່ນບໍ່ສະບາຍ ເພິ່ນມັກເຈັບແຂ້ງເຈັບຂາວ່າຊັ້ນຊະ. ອາຍຸແກ່ກ່ອນພໍ່ອອກຕິ? ແກ່ກ່ອນອັນນະ. ໂອ້ ມື້ລະ ໝໍນັ້ນລະ 60 ແລ້ວ. ກໍຊິເຫັນກັນມາແຕ່ພຸ້ນແລ້ວເນາະ. ໂດຍ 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 ໂອ້ ດີລະ ດີລະ. ເພິ່ນ 60 ປີ ອະນຸລັກໄວ້ໃຫ້ລູກໃຫ້ຫຼານເບິ່ງ ຜູ້ໃດມາເຮົາກໍເຫັນ ເກັບກຳໄວ້ລູກຫຼານ ເຮັດຫຍັງເຮົາກໍເກັບກຳໄວ້ລູກຫຼານເບິ່ງຫັ້ນນະ ບໍ່ເຮັດທີ່ໃຫ້ເສຍໄປໃສ. ບອກລູກບອກຫຼານ ແມ່ນລະ ພໍເຕົ້ານ້ຳເຕົ້າໃນກໍເກັບມາໄວ້ຄືເກົ່ານະພໍ່. ເຫັນຫຍັງກໍເກັບມາໄວ້ ໂດຍ ໄວ້ ວ່າເຫັນ ໄວ້ ພໍ່ເຮັດຫຍັງກໍ ເຮັດສວນເຮັດຫຍັງເຫັນກໍເກັບມາ. ໂດຍ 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 ແປກໆກໍເກັບມາຢອງໄວ້. ແມ່ນລະ ໃຫ້ຄົນທີ່ດຽວນີ້ ແນວມັນແປກໆ ເຮົາກໍເກັບມາຢອງໄວ້ໂລດ. ແນະນຳໃຫ້ຄົນມາ ແຂກເພິ່ນມາກໍມາເບິ່ງມາຊົມກໍດີມົກດີໃຈນະ ເພິ່ນມາເບິ່ງມາຫຍັງ. ເຮົາກໍບອກວ່າຜູ້ໃດຢາກເຂົ້າມາທ່ຽວບ້ານພໍ່ອອກນີ້ກໍແນະນຳໂລດວ່າ ເວົ້າໂລດ ເວົ້າອອກໄປ ຊື່ເພິ່ນຖ່າຍທອດຢູ່ນີ້ນະ. ໂດຍ ເວົ້າໂລດ ເອົາ ໃຫ້ພໍ່ອັນເປັນຜູ້ເວົ້າວ່າ ເພິ່ນຢາກມາທ່ຽວມາຊົມ ຢາກມາກາບ ໃຜຊິມາທ່ຽວມາຊົມ ມາກາບທາດກໍມາໄດ້ ອອກສື່ ໃຫ້ມາທ່ຽວຊົມຢູ່ວັດໂພນແກ້ວເຮົານີ້. ຜູ້ໃດຊິມາກໍມາໄດ້ ບໍ່ໄດ້ ບ້ານລັບແລຂອງເຮົານີ້ ມາທ່ຽວມາຊົມກໍຢູ່ດີມີແຮງ ອາຍຸໝັ້ນຍືນ ສຸຂະພະລັງ ພໍ່ແມ່ຄູບາອາຈານກໍດີ ສາທຸ ທຳບຸນ ສາທຸ ຕ້ອນຮັບສະເໝີ ກໍວ່າ ຕ້ອນຮັບສະເໝີ ກໍວ່າ ຜູ້ໃດເຂົ້າມາກໍໄດ້ ເຂົ້າມາເດີ ຫຼາຍໆກໍລືມ ເນາະ ຕ້ອນຮັບສະເໝີ ອັນນີ້ຊິໄດ້ກໍສຳພາດນະ ມັນກໍ ມັນບໍ່ໄດ້ມີໃຫ້ໄດ້ຫຼາຍດອກ ໄດ້ໜ້ອຍ ບໍ່ໄດ້ພໍ້ກັນຊອກເບິດ ພໍ່ກໍໄດ້ທ່ຽວອອກທ່ຽວເຂົ້າໄປຫາເນາະ ເວົ້າໄປແຕ່ປະຫວັດ ປະຫວັດໄປລະໄດ້ ທຳອັນນັ້ນເປັນອັນໃດ ທຳອັນນັ້ນເປັນອັນໃດ ໄປໄດ້ແນວນັ້ນ ແລ້ວມັນໄດ້ແນວນັ້ນ ຄັນວ່າ ພໍນຳໄດ້ຢູ່ເນາະ ແມ່ນ ເລົ່າເລື່ອງຖ້ຳແຕ່ລະຖ້ຳເນາະ ໂດຍ ໄດ້ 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 ເພິ່ນມາເທື່ອໜ້າເພິ່ນກໍຊິມາຮ້ອງບອກພີ້ແຫຼະ ໂດຍ ໂດຍ ສຳພາດນັ້ນມັນລະໄດ້ ມາແນວນີ້ມັນກໍບໍ່ເປັນແລ້ວເນາະ ເລົ່າປະຫວັດ ຕ້ອງໄດ້ອັດແລ້ວກໍບັນທຶກຂໍ້ມູນ ເຂົ້າແຕ່ຖ້ຳ ແຕ່ຖ້ຳ ຕ້ອງຖາມເດ້ ວ່າຕ້ອງຖາມຊື່ເພິ່ນ ຊື່ຫຍັງ ຖາມໂລດນະ ຖາມໂລດ ອອກກູດແລ້ວ ກູດ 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 ໂດຍ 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 ບາງເທື່ອເພິ່ນທ່ຽວມາອີກ ບ້ານກໍຢູ່ນີ້ແມ່ນບໍ່? ໂດຍ ໂດຍ ຍ່າງແຕ່ວັດຫັ້ນມາຮອດນີ້ ເພິ່ນຊື້ໄມ້ຊື່ໆ ອັນນີ້ ລັບແລ ຊື້ລັບແລນີ້ກໍຖືວ່າດີລະ ເພິ່ນພໍເວົ້າແນວນີ້ມັນໄກສອກຫຼີກ ຕ້ອງນອນຫຼາຍຄືນ ເຂົາເອີ້ນກັນຊື່ໆວ່າ ໂດຍ ບ້ານລັບແລ ແຕ່ວ່າຊື່ບ້ານແທ້ໆ ບ້ານອະລັນຍາ ອະລັນຍາ ເມືອງອະລັນຍາກໍແມ່ນ ເມືອງອະລັນ ເປັນເມືອງກໍແມ່ນຊະເນາະ ແຕ່ກີ້ແຕ່ກ່ອນເພິ່ນກໍເວົ້າແນວນັ້ນແຫຼະເນາະ ເປັນເມືອງ ໂອ້ ເພິ່ນບ້ານອະລັນຍາ ເມືອງອະລັນຍາເພິ່ນ ບ້ານອະລັນຍາ ມັນກໍສົມຊື່ເມືອງອະລັນຍາ ມັນຢູ່ບ່ອນສອກຫຼີກນີ້ພໍ່ ບ້ານຫຍັງລະເມື່ອກີ້ນີ້ ບ້ານອະລັນຍາ ເມືອງອະລັນຍາ ແມ່ນນະ ຄຸນເພັດນະ ອັນນີ້ລະ ບ້ານນີ້ລະເພິ່ນມາຈັດສັນໃໝ່ນະ ລະໄປເຂົ້າບ້ານຄຸນເພັດ ລະແຂກຄຳມ່ວນ ເອົາຊື່ໂຕນີ້ໄປ ເອົາຊື່ນີ້ໄປອ້າງອີງ ບັດນີ້ແຕ່ກີ້ລະບ້ານນີ້ລະຂໍອະນຸຍາດຊະ ເຂົ້າເມືອງເຮັດບຸນລະແຂກຄຳມ່ວນ ອໍ ມາປ່ຽນເມືອງບັດນີ້ນະ ກໍໂຕອັນຄຳມ່ວນນີ້ກໍແຕ່ກ່ອນຢູ່ທາງອັນນະ ດົງບັງຫັ້ນນະ ແມ່ນ ກໍເອົາຊື່ແຕ່ພຸ້ນມານະ ມາຕັ້ງເປັນເມືອງ ແລ້ວບັດເຂົາມາປີ້ນໃໝ່ນະ ເມືອງເກົ່າມັນຍັງມີຢູ່ ບັດນີ້ ບ້ານຄຸນເພັດລະຊື່ໃໝ່ນີ້ ແຕ່ກີ້ລະ ປະຫວັດສາດລະ ຄຳມ່ວນ ແຂວງຄຳມ່ວນ ບ້ານນາເຫີບ ແລ້ວກໍນາຄົກທົ່ງລົມ ອໍ ຝັ່ງແດງເດ້ ປະຫວັດສາດແຕ່ກີ້ນະ ບັດນີ້ມາປ່ຽນ ມາປ່ຽນແລ້ວບັດນີ້ລະ ບັດສີ່ບ້ານຫ້າບ້ານບໍ່ໄປເຂົ້າບ່ອນດຽວ ເປັນບ້ານຄຸນເພັດ ວ່ານັ້ນຊະ ບ້ານນ້ອຍຫົວບ້ານໃຫຍ່ ແຕ່ກ່ອນແຕ່ກີ້ຫັ້ນແມ່ນຢູ່ທາງໜ້າຖ້ຳໄປຫັ້ນເນາະ ໂດຍ ແລ້ວເຂົາຍ້າຍເຂົ້າໃນນີ້ເນາະ ໂດຍ ໂອ້ ແລ້ວບ້ານນີ້ໄປໂຮມບ້ານນັ້ນບັດນີ້ ນະ ແຕ່ສະໄໝແຕ່ກີ້ລະບ້ານໃຜບ້ານມັນເດ້ພໍ່ ປົກຄອງໃຜປົກຄອງມັນແຕ່ກີ້ນະ ແຕ່ຍ້າຍຈາກນອກປາກຖ້ຳຕົວນັ້ນເຂົ້າມາທາງໃນພີ້ເນາະ ໂດຍ ອອກມາຢູ່ທາງນີ້ ໂດຍ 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 ໂອ້ ແຕ່ໄປເຫັນເປັນບ້ານເກົ່າຢູ່ຫັ້ນ ໂດຍ ແມ່ນບ້ານເກົ່າ ບ້ານເກົ່າຂອງພໍ່ອອກເນາະ ບ້ານເກົ່າຫັ້ນລະ ບໍ່ ຜູ້ນ້ອຍກໍໄປຢູ່ບ້ານ ຜູ້ນ້ອຍຢູ່ພີ້ ແຕ່ພໍ່ແມ່ຢູ່ພີ້ ອັນນັ້ນລະເປັນບ້ານຂອງພີ່ ເປັນອັນນາ ພີ່ນ້ອງຕ່າງຫາກນະ ໄປຢູ່ຕ່າງຫາກ ອັນນີ້ລະເປັນບ້ານພໍ່ ອັນນີ້ບ້ານພໍ່ເມືອງແມ່ ເຂົາຍ້າຍເຂົ້າມາຢູ່ນຳກັນບໍ່ທີລະ ໂອ້ ແຕ່ກີ້ລະບໍ່ແມ່ນນັ້ນ ບ້ານໃຜບ້ານມັນຫັ້ນລະ ແຕ່ ເຂົາໄປຢູ່ຈັດສັນເນາະ ໄປຢູ່ຈັດສັນຊື່ໆ ເພິ່ນລະເອົາເຮືອນເອົາຫຍັງໃຫ້ນະ ບັນທຶກໂຄງການ ໂຄງການເຂື່ອນເດ້ ໂຄງການເຂື່ອນ ແລ້ວບ້ານນີ້ລະເຂົ້າກັບພຸ້ນເດ້ ອໍ ມັນກໍໄດ້ນຳກັນແຫຼະເນາະ ເພິ່ນລະແບ່ງໃຫ້ ວ່າຊັ້ນຊະ ເຮົາເລີຍເຂົ້າມາພີ້ເນາະ ໂດຍ ລະເຮັດເຮືອນບົກເຮືອນນ້ຳ ໄປພຸ້ນກໍໄປນອນພຸ້ນ ມາພີ້ກໍນອນພີ້ ວ່າຊັ້ນຊະ ເຫັນຢູ່ສວນ ໂດຍ ໂດຍ ນັ້ນລະ ສວນ ໂດຍ ໂດຍ ຜັກບົ່ວຜັກຫຍັງ ແມ່ນລະ ອັນນັ້ນລະ ຂຶ້ນພຸ້ນກໍເກັບພຸ້ນມາ ມາພີ້ກໍຢູ່ພີ້ກິນພີ້ ແຕ່ກີ້ລະເພິ່ນລະຊິຈັດສັນບ້ານນີ້ອອກໄປໂຮມພຸ້ນ ມັນໄປບໍ່ໄດ້ແລ້ວບັດນີ້ ເຮົາເຄີຍຢູ່ເຄີຍກິນແຕ່ພີ່ແຕ່ພໍ່ແຕ່ແມ່ມານະ ທົ່ງນາວາເຂົ້າ ທົ່ງນາວາເຂົ້າພັດບໍ່ມີຢູ່ພຸ້ນ ເພິ່ນບໍ່ໄດ້ເອົາໃຫ້ເຮົາບັດນີ້ ໂອ້ຍ ມັນຍາກຕົງນີ້ເດ້ ດີໆ ແລ້ວບັດນີ້ກໍກັບເມືອຢູ່ບ້ານເກົ່າເຮົາພຸ້ນລະ ເພາະວ່າເພິ່ນຊິຈັດສັນໄປຢູ່ພຸ້ນ ເຮົາຊິກິນຫຍັງ ທົ່ງໄຮ່ທົ່ງນາບໍ່ມີຫັ້ນນະ ມັນເປັນແນວນັ້ນ ແລ້ວບັດນີ້ທັງໝົດຈັກຄອບຄົວຢູ່ນີ້? ໂຕນີ້ແຕ່ກີ້ຍຸກສະໄໝແຕ່ກີ້ມັນກໍບໍ່ຫຼາຍ ມັນກໍຮອດແຕ່ກີ້ຮອດ 20 ແລ້ວ ມັນໄປຮອດ 20 ແລ້ວມັນແຕກ ເລີ່ມທຳອິດເຂົ້າມາຢູ່ນີ້ຈັກຄອບຄົວ? ແຕ່ກີ້ຕອນຄົນ ຕອນພໍ່ຢູ່ ເກີດມາຫັ້ນກໍມີແຕ່ 14 15 ຄອບຄົວນີ້ລະ ສ່ຳນັ້ນ ບັດນີ້ຮອດ 20 ຮອດ 20 ພັດກັບອອກໄປ ອອກໄປ ລາງຄົນກໍໄປຢູ່ໄທຢູ່ຫຍັງ ມັນກໍຫຼາຍແຕ່ກີ້ນະ ໄປຢູ່ພັດ ລາງຄົນພັດໄປບໍ່ລວມ ລວມບໍ່ພໍ ມອຍບໍ່ລວມ ແລ້ວກໍກັບມາຄືເກົ່າຫັ້ນນະ ລາງຄົນກໍຢູ່ໄທກໍມີເດ້ຢູ່ນີ້ນະ ປັດຈຸບັນນີ້ 20 ຄອບຄົວເນາະ ໂດຍ 20 ຄອບຄົວດຽວນີ້ ແຕ່ລູກຫຼານກໍອອກເຮືອນໃໝ່ເດ້ ແມ່ນໆ ເຮົາກໍໄລ່ໃສ່ເຂົາອອກເຮືອນໃໝ່ໄປ ອອກເຮືອນໃໝ່ໄປ ມັນກໍຫຼາຍໄປເດ້ ມັນລາມໄປແລ້ວເດ້ບັດນີ້ ມັນເພາະວ່າພໍ່ແມ່ຄູບາອາຈານມາສ້າງສາຢູ່ນີ້ ມັນກໍຫຼາຍ ມັນກໍລາມອອກແຫຼະ ມີລູກຫຼານເອົາລູກເອົາຜົວກັນຢູ່ຕໍ່ອອກ ເຮັດເຮືອນຕໍ່ໄປ ຕໍ່ໄປເນາະ ໂດຍ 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 ຈັ່ງໃດກໍຊິເປັນບ້ານໃຫຍ່ຂຶ້ນ ໃຫຍ່ຂຶ້ນເນາະ ໂດຍ ໂດຍ ແມ່ນລະ ແນວນັ້ນລະ ເອົາດີເດ້ພໍ່ ເພິ່ນເປັນເຄົ້າຢູ່ນີ້ ໂດຍ ເອົາເປັນງົບເປັນເຄົ້າໃຫ້ລູກໃຫ້ຫຼານຫັ້ນແຫຼະ ຕໍ່ໜ້າໄປກໍໃຫ້ອາໄສວ່າ ລູກເມືອງລາດໄປນີ້ໄດ໋ ຄົນນ້ອຍກໍເຫັນແລ້ວໄດ໋. ເອົາ ຈົບແລ້ວເນາະ. ເອົາ ກາບເລີຍ ສາທຸ ສາທຸ ກາບສາມເທື່ອ. ໂອ້ຍ ຂໍອະນຸຍາດເດີ. ຈັ່ງຊັ້ນເນາະ ຈົບການສຳພາດແລ້ວມື້ນີ້. ໂດຍ ສຳພາດເຮົານີ້ ໂອ້ ສຳພາດດີຂະໜາດເນາະ. ຢູ່ດີມີແຮງເດີ ເປັນຫຼັກເປັນເຄົ້າໃຫ້ບ້ານເຮົານີ້.